ມື້ນີ້ຊິພາເຂົ້າວັດ ເປັນວັດທີ່ປະສົມປະສານລະຫວ່າງຄວາມສວຍງາມຍຸກສະໄໝໃໝ່ ແລະ ສາສະໜາເຂົ້າກັນໄດ້ຢ່າງລົງໂຕເລີຍ. ມີພະພຸດທະຮູບທີ່ໃຫຍ່ທີ່ສຸດຕັ້ງສະຫງ່າຢູ່ກາງວັດ. ເວົ້າໄດ້ເລີຍວ່າຄືຄວາມອະລັງການທາງດ້ານວັດທະນະທຳທີ່ແທ້ຈິງ. ນີ້ຄືວັດບ້ານທ່າຊ້າງ ເມືອງປາກງື່ມ ນະຄອນຫຼວງວຽງຈັນ. ຖ້າໃຜບໍ່ຮູ້ ມາ ຂ້ອຍຊິບອກທາງໄປ. ຂ້ອຍຊິເລີ່ມແຕ່ໄຟແດງຫຼັກ 21 ເດີ. ໃຜມາແຕ່ທາງໂຊກນ້ອຍໂຊກໃຫຍ່ຄືຂ້ອຍ ມາຮອດໄຟແດງຫຼັກ 21 ລະແມ່ນລ້ຽວຂວາ, ຖ້າມາແຕ່ທາງດອນໜູນລະແມ່ນຂີ່ຊື່ໄປເລີຍ. ກາຍຫຼັກ 36 ໄປໜ້ອຍໜຶ່ງ ລະຊິເຈີຕະຫຼາດບ້ານໜອງບົວທອງ ເມືອງປາກງື່ມ ລະແມ່ນໃຫ້ຄ່ອຍໆຂີ່ເດີ. ສັງເກດເບິ່ງປ້າຍບ້ານນາຝາຍ ຮ່ອມເຂົ້າຈະຢູ່ທາງໜ້າປ້າຍໂຕນີ້ເລີຍ. ປາກຮ່ອມກະຊິມີປ້າຍບອກເປັນປ້າຍສີເຫຼືອງແບບນີ້ ຂຽນວ່າ ວັດບ້ານທ່າຊ້າງ. ລ້ຽວເຂົ້າມາລະຂີ່ຊື່ໄປຕາມທາງເລີຍເດີ, ຊິເຈີສາມແຍກທຳອິດ. ໃຫ້ລ້ຽວຊ້າຍໄປຕາມປ້າຍເລີຍເດີ, ໃຫ້ສັງເກດເບິ່ງປ້າຍ. ສຳລັບສະພາບເສັ້ນທາງກະຊິມີດີແດ່ ເພແດ່ ຂຸມແດ່ ປົນກັນໄປເດີ. ລົດຈັກ ລົດໃຫຍ່ ລົດເກັງ ລົດຕ່ຳ ລົດເຕ້ຍນີ້ມາໄດ້ໝົດເລີຍເດີ. ກະຄ່ອຍຂີ່ໄປ ກິນລົມຊົມວິວໄປ. ມື້ນີ້ກະມາສອງຜົວເມຍ. ມາຮອດສາມແຍກໂຕທີສອງ ແລ້ວໃຫ້ສັງເກດເບິ່ງດີໆເດີ, ຈະມີປ້າຍສີຟ້ານ້ອຍໆບອກທາງຢູ່, ໃຫ້ລ້ຽວຂວາໄປຕາມປ້າຍສີຟ້ານັ້ນເລີຍເດີ. ຂີ່ມາໄລຍະໜຶ່ງຈະມີສາມແຍກ ຈະມີປ້າຍບອກທາງເດີ, ໃຫ້ລ້ຽວຂວາໄປຕາມປ້າຍເລີຍ. ທຸກໂຄ້ງທຸກແຍກຈະມີປ້າຍບອກເດີ, ໃຫ້ສັງເກດເບິ່ງປ້າຍ ແລ້ວກະໃຫ້ລ້ຽວໄປຕາມປ້າຍເລີຍເດີ. ທາງເຂົ້າມາຈະເປັນທາງດິນແດງແບບນີ້ ແມ່ນໃກ້ຈະຮອດລະເດີ. ມາຮອດສາມແຍກສຸດທ້າຍແລ້ວ, ບາດນີ້ໃຫ້ລ້ຽວຊ້າຍໄປຕາມປ້າຍເລີຍເດີ. ທາງໂຄ້ງທາງລ້ຽວສາມແຍກມັນຢາກຫຼາຍໜ້ອຍໜຶ່ງ, ຢ່າຟ້າວສັບສົນເດີ. ລ້ຽວຊ້າຍມາໜ້ອຍໜຶ່ງ ແລ້ວກະຊິແນມເຫັນພະພຸດທະຮູບອົງໃຫຍ່ໆແບບນີ້ເລີຍ. ມາຮອດວັດແລ້ວກະຫາບ່ອນຈອດລົດໃຫ້ມັນເປັນລະບຽບຮຽບຮ້ອຍເດີ. ຖ້າໃຜຊິໄປຊື້ດອກໄມ້ໄຫວ້ພະ ກາບພະ ກະດອກໄມ້ຂາຍຢູ່ທາງໜ້າວັດເດີ. ຫຼືວ່າໃຜຊິໄປຖວາຍນ້ຳຖວາຍສັງຄະທານອີ່ຫຍັງກະຕາມອັດທະຍາໄສເລີຍ. ຖ້າວ່າໄປກະຍ່າງເລາະໃຫ້ທົ່ວໆວັດເດີ, ຈະມີຫຼາຍບ່ອນໃຫ້ຖ່າຍຮູບເລີຍ, ມີແຕ່ບ່ອນງາມໆ. ໄດ້ທັງບຸນອີ່ມອົກອີ່ມໃຈ ແລ້ວກະໄດ້ທ່ອງທ່ຽວໄປໃນໂຕເລີຍ. ທາງມັນອາດຈະໄກແດ່ ແລ້ວກະຊັບຊ້ອນໜ້ອຍໜຶ່ງ, ແຕ່ວ່ານຳໄປໂລດເດີ, ຄຸ້ມແນ່ນອນ.